ສະບາຍດີທຸກຄົນ ມື້ນີ້ຝາກຕິດຕາມຫຼ້ານ້ອຍເດີ ໜຶ່ງວັນວ່າຫຼ້ານ້ອຍເຮັດວຽກແມ່ນຫຍັງແດ່ໃນນີ້. ມີແຕ່ຢູ່ກັບກິນ ມີແຕ່ກິນກັບກິນເນາະ. ເປັນຈັ່ງໃດກໍໄປຕິດຕາມນຳກັນເດີ Let's go! ແຕ່ລະມື້ຫຼັງຈາກຕື່ນປະມານ 5 ໂມງເຄິ່ງເນາະ ເຮົາກໍຕື່ນອາບນ້ຳແຕ່ງຕົວ ແລ້ວກໍລົງມາຫ້ອງອາຫານເນາະ ເພື່ອຈະມາເອົາອາຫານ ເພາະວ່າແຕ່ລະມື້ເພິ່ນຈະມີປິ່ນໂຕແບບນີ້ ໃຫ້ເຮົາໃສ່ອາຫານເມືອກິນຢູ່ອັນບ່ອນເຮັດວຽກເຮົາເນາະ. ເພາະວ່າເມື່ອກ່ອນນະ ເພິ່ນມີອັນຫ້ອງອາຫານຕອນທ່ຽງເນາະ ແບບທຸກຄົນມາກິນເຂົ້າຕອນທ່ຽງ ແຕ່ວ່າດຽວນີ້ເພິ່ນບໍ່ເຮັດແລ້ວແບບນັ້ນ ບໍ່ເຮັດຫຼາຍປີແລ້ວເນາະ ເນື່ອງຈາກວ່າມັນເສຍເວລາໃນການມາກິນເຂົ້າ ເພາະວ່າບາງຄົນຢູ່ພາກສະໜາມກໍຕ້ອງຂີ່ລົດມາກິນເຂົ້າ ເສຍເວລາເນາະ. ເພິ່ນກໍເລີຍແບບເອົາປິ່ນໂຕໄປກິນຢູ່ບ່ອນເຮັດວຽກຂອງໃຜຂອງລາວ ຫຼືວ່າອອບຟິດຂອງໃຜຂອງລາວ ສະດວກສະບາຍກວ່າເນາະ. ຢູ່ນີ້ກໍຈະເປັນຢູ່ຕຶກຕາງໜ້າທີ່ເຮົາເຫັນນີ້ເນາະ ຈະແມ່ນອັນຫ້ອງອາຫານ ແລ້ວກໍທັງມີບາ ມີບາກໍຄືມີບ່ອນອັນຊື້ເຫຼົ້າກິນ ຊື້ເບຍເນາະ ຊື້ວາຍກິນ ແລ້ວກໍມີບ່ອນຮ້ອງເພງໜ້ອຍໜຶ່ງເນາະ. ຕຶກຢູ່ພຸ້ນງາມບໍ່? ເຫັນບໍ່? ນີ້ ໃນບ່ອນລ້າງມືເນາະ ຫຼ້ານ້ອຍກໍເຄີຍຖ່າຍໃຫ້ເບິ່ງຫຼາຍຮອບຫຼາຍທີແລ້ວເນາະ ຢູ່ນີ້ ຜູ້ໃດທີ່ຕິດຕາມຫຼ້ານ້ອຍດົນກໍໜ້າຈະເຫັນແລ້ວຫັ້ນນະ. ກໍຕ້ອງລ້າງມືກ່ອນ ກ່ອນອື່ນ ກ່ອນເຂົ້າຫ້ອງອາຫານເນາະ. ອາຫານເຊົ້າ ເຮົາຈະຂີ່ລົດເມຢູ່ແຄມຜາ ແຄມຫີນສົ້ມເນາະ ມາບ່ອນເຮັດວຽກປະມານ 10 ນາທີເນາະ ຂີ່ດ້ວຍລົດເມເນາະ ມີລົດເມຂົນສົ່ງຕະຫຼອດເນາະ ອັນນີ້ເນາະ. ແລ້ວກໍຕັດມາຕອນທີ່ ມື້ນີ້ກໍອາຫານທ່ຽງ ເມນູຫອຍອີກແລ້ວ ອັນນີ້ເມນູພັນ ປະດິດເອງເດ້ນີ້ ແອແດບ ແອແດບ ນີ້ນະ ນີ້ແຈ່ວ ຂາໄກ່ງວງ ຜັກ ອາຫານຕາມສັ່ງ ສັ່ງໃນຫ້ອງອາຫານ. ຕາກິນບໍ່? ມາເດີ ກິນເຂົ້າທ່ຽງນຳກັນເດີ. ແລ້ວກໍຮອດໂມງກັບບ້ານ ກັບຫ້ອງ ກັບທີ່ພັກ ກັບແຄມເນາະ. ຍ່າງໄປຂຶ້ນລົດເມ. ກັບມາຊັກເຄື່ອງເນາະ ທີ່ຈິງເພິ່ນມີອັນບ່ອນຊັກເຄື່ອງ ແບບມີແມ່ບ້ານຊັກເຄື່ອງໃຫ້ຕະຫຼອດເນາະ ແຕ່ວ່າເຮົາອັນ ສິ່ງສຳຄັນຂອງເຮົາ ເຮົາກໍຊັກເອງຂອງເຮົາ ທີ່ແບບນອກຈາກເຄື່ອງຢູນິຟອມຫັ້ນນະ ເຮົາກໍມາຊັກເອງ ແລ້ວມັນຈະມີບ່ອນຊັກແລ້ວ ແລ້ວກໍຈະມີບ່ອນອົບໃຫ້ມັນແຫ້ງເລີຍເນາະ. ເມນູອາຫານແລງ ຂົ້ວຜັກ ຜັກອັນນັ້ນນີ້ ຜັກສະຫຼັດຈີນ ນ້ຳຫວານໝາກອຶໝາກຖົ່ວ. ອັນນີ້ເມນູອີ່ຫຍັງບໍ່ຮູ້ ສະປາປິ ປານ ພາເຂົ້າໄອ້ຈົວ. ອັນນີ້ເອາະຣາມຊີ້ນໝູປ່າ ຕື່ມໃສ່ເນາະ ແຊບໆເດີເນາະ. ຖ້າມັນບໍ່ເຫັດ ມັນບໍ່ຫວານ ແຊບເລີຍ. ເນາະ ມັນເປັນແບບມັນໃສ່ນ້ຳຕານໜ້ອຍ ມັນຫອມຜັກຊີ.